ສະບາຍດີ, ຂ້າພະເຈົ້າຕຸ້ຍ ໂອແກນຊາວເນາະ. ສຳລັບຄລິບນີ້ ຂ້າພະເຈົ້າຈະມາຣີວິວຊຸດສຽງແຊມຊຸດໃໝ່ລ່າສຸດຂອງປີ 2026-27 ເນາະ. ສຳລັບໃນເຊັດຂອງປີນີ້ຈະມີການອັບເດດຫຼາກຫຼາຍເລີຍ, ບໍ່ວ່າຈະເປັນທັງຊຸດກອງ, ຊຸດສຽງເນາະ. ສຳລັບກອງຈະມີທັງຊຸດກອງລົດແຫ່ ແລ້ວກໍຊຸດກອງສົດ, ຊຸດກອງແບບວົງໃຫຍ່ ແລະ ອີກຫຼາຍໆຊຸດເນາະ. ຈະມີເຊັດຢູ່ທັງເບິດຢູ່ 25 ຊຸດເນາະ. ສຳລັບຄລິບນີ້ຈະມາຣີວິວໃຫ້ຟັງນຳກັນເລີຍວ່າຈະມີຊຸດຕົວໃດທີ່ອັບເດດມາໃໝ່ເນາະ ແລະ ກໍລະບົບສຽງຕົວໃດແດ່. ສຳລັບລຸ້ນທີ່ໃສ່ໄດ້ກໍຄືຈະຂຶ້ນລາຍລະອຽດໄວ້ຕາມໜ້າຈໍເລີຍເດີ. ຂໍເຊີນທຸກທ່ານໄປຟັງນຳກັນເບິ່ງໄດ້ເລີຍເຈົ້າ. ຫຼັງຈາກໄດ້ຟັງຊຸດກອງໄປແລ້ວຮຽບຮ້ອຍເນາະ, ບັດນີ້ມາຟັງຊຸດສຽງກັນຕໍ່ເນາະ. ສຳລັບຊຸດສຽງເຮົາຂໍນຳສະເໜີສະເພາະແຕ່ສຽງໃໝ່ເທົ່ານັ້ນເນາະ, ຖ້າວ່າຈະຣີວິວທຸກສຽງມັນຈະກິນເວລາຍາວເນາະ. ກໍຄືຊຸດສຽງແລກເນາະ ເປັນ YC30 ຈາກອາຈານຈຳປາເພິ່ນເລີຍ. ສຳລັບສຽງໂຕນີ້ເພິ່ນຈຳລອງມາຈາກເພງຜົວເຜີແລ້ວເຈີກັນເນາະ. ມາຟັງນຳກັນເບິ່ງເລີຍວ່າຈະອອກມາແບບໃດເນາະ. ສຳລັບຊຸດສຽງເຮົາຈະບາລານສຽງໄວ້ໃຫ້ນີ້ເລີຍເນາະ, ເວລາຢາກຫຼິ້ນຄ່ອຍແຮງກໍສາມາດຍູ້ຂຶ້ນເລີຍເນາະ, ຍູ້ຂຶ້ນຕາມໃຈມັກເລີຍ. ເປັນການບາລານສຽງເນາະ, ບໍ່ໃຫ້ສຽງແບບຂາດໄປເລີຍ, ແບບຄ່ອຍໆມອນລົງໄປເລີຍເນາະ. ສຳລັບສຽງທີສອງເນາະ ເປັນ YC30 ຄືກັນເນາະ, ອາຈານຈຳປາເພິ່ນໄດ້ເຮັດໄວ້ໃຫ້. ກໍຄືໂຕນີ້ເພິ່ນຈຳລອງມາຈາກເພງເຂົາຂໍລາຍ ອ້າຍຂໍລາເນາະ. ມາຟັງນຳກັນເບິ່ງເລີຍ. ມ່ວນຫຼາຍເນາະ ສຳລັບສຽງນີ້ ຈະຫຼິ້ນໄດ້ຫຼາຍເພງເລີຍ. ສຳລັບສຽງຕໍ່ໄປກໍຄືຈະເປັນສຽງແຊັກເນາະ, ເປັນສຽງໃໝ່ລ່າສຸດທີ່ເຮົາໄດ້ອັບມາໃໝ່ເລີຍເນາະ. ສຳລັບສຽງນີ້ຈະເປັນແຊັກໝໍລຳໂຕໃໝ່ເລີຍເນາະ, ໄປຟັງນຳກັນເບິ່ງເລີຍ. ສຳລັບສຽງແຊັກຈະມີຢູ່ 15 ສຽງເນາະ, ຈະມີທັງແຊັກໝໍລຳ ແລະກະແຊັກໂຊໂລເນາະ, ມີຫຼາຍໆແບບໃຫ້ເລືອກຫຼິ້ນເລີຍເນາະ. ສຽງຕໍ່ໄປຈະເປັນສຽງແອັກຄໍດຽນເນາະ, ຈະໄດ້ອັບເດດມາໃໝ່ຄືກັນໂຕນີ້, ໄປຟັງນຳກັນເບິ່ງເລີຍ. ສຳລັບແອັກຄໍດຽນຈະມີຢູ່ຫ້າສຽງເນາະ ໃຫ້ເລືອກຫຼິ້ນເລີຍ. ສຳລັບສຽງຕໍ່ໄປກໍຈະເປັນສຽງຊໍເນາະ, ເປັນສຽງຊໍຍອດຮິດຂອງປີ 2026 ນີ້ເລີຍ, ໄປຟັງນຳກັນເບິ່ງເລີຍ. ສຳລັບສຽງຕໍ່ໄປຈະເປັນສຽງກີຕາເນາະ, ຈະເປັນກີຕາໝໍລຳໃຫ້ເລີຍເນາະ. ສຳລັບສຽງກີຕາຈະມີຫຼາກຫຼາຍສຽງເນາະ, ຈະມີປະມານເກົ້າສຽງເນາະ, ເລືອກຫຼິ້ນໄດ້ຕາມສະບາຍເລີຍ. ສຳລັບສຽງໂຕນີ້ຈະເປັນສຽງກີຕາຍອດຮິດເນາະ. ສຳລັບສຽງຕໍ່ໄປກໍຄືຈະເປັນສຽງບາດເນາະ ທີ່ໄດ້ອັບເດດມາໃໝ່ເນາະ. ສຽງຮາໂມນິກຕໍ່ໄປເນາະ. ສຳລັບສຽງຮາໂມນິກນີ້ຈະມີໃຫ້ຢູ່ສາມສຽງເນາະ. ສຽງຕົວທີສາມ. ສຽງຕໍ່ໄປຈະເປັນສຽງແຄນຍອດຮິດເນາະ, ແຄນໃໝ່ເລີຍໂຕນີ້, ແຄນຍອດຮິດທີ່ກຳລັງເປັນກະແສເລີຍຊ່ວງນີ້ເນາະ, ໄປຟັງນຳກັນເບິ່ງເລີຍ. ສຽງເພງງິ້ວຕ້ອງຕ້ອນເນາະ. ສຳລັບເຊັດຊຸດສຽງໃໝ່ກໍຈະປະມານນີ້ເຈົ້າ, ກໍຄືຈະມີທັງເບິດຢູ່ ເປັນໜ້າກໍຄືຈະມີຢູ່ 17 ໜ້າເນາະ, 17 18 ໜ້າເນາະ, ເພາະວ່າຈະລວມໆທັງສຽງຊາວແຄນຕ່າງໆເນາະ.